ສຳລັບວັດລາວພຸດທະວົງ ເປັນວັດໃຫຍ່ທີ່ຖືກສ້າງຕັ້ງຂຶ້ນໃນເດືອນມີນາປີ 1985 ຕັ້ງຢູ່ເມືອງແຄດແລັດ ລັດເວີຈີເນຍ, ເປັນວັດທຳອິດທີ່ຕັ້ງຂຶ້ນມາຢູ່ໃນຂົງເຂດໃກ້ຄຽງກັບນະຄອນຫຼວງ ເພື່ອເຕົ້າໂຮມຊາວພຸດລາວທີ່ພາກັນມາຕັ້ງຖິ່ນຖານໃໝ່ຢູ່ທີ່ນີ້ ໃຫ້ໄດ້ມີໂອກາດຈັດບຸນປະເພນີອັນສຳຄັນຕ່າງໆຮ່ວມກັນ. ສຳລັບບຸນປີໃໝ່ລາວໃນປີນີ້ ທາງວັດເພິ່ນໄດ້ຈັດຂຶ້ນກົງກັບວັນທີ 4 ເຖິງ 5 ພຶດສະພາ ປີ 2024 ເຊິ່ງປະທານຜູ້ຮັບຜິດຊອບຈັດງານບຸນກ່າວວ່າ ເຫດຜົນທີ່ເລືອກເອົາມື້ນີ້ກໍເນື່ອງຈາກຄວາມພ້ອມຂອງໂອກາດ ແລະ ເວລາ. ສຳລັບການກະກຽມປີໃໝ່ລາວໃນແຕ່ລະປີ, ສະເພາະປີນີ້, ກ່ອນອື່ນໝົດພວກເຮົາຕ້ອງມີການປະຊຸມຄົ້ນຄິດກັນວ່າຈະເຮັດໃນມື້ໃດໃຫ້ມັນເໝາະສົມ, ເພາະວ່າຖ້າຈະເອົາຖືກຕ້ອງຕາມມື້ປີໃໝ່ລາວແທ້ໆ ມັນກໍຈະເປັນໄປບໍ່ໄດ້, ຍ້ອນວ່າ ໜຶ່ງມາ ສະພາບອາກາດ, ສອງມາ ຢູ່ໃນອາເມລິກາມັນມີຫຼາຍວັດ, ຖ້າເຮົາຈະເຮັດຖືກກັບວັດອື່ນ ຄົນກໍຈະບໍ່ມາ. ສະນັ້ນເຮົາຈະຕ້ອງມີການຄົ້ນຄິດພິຈາລະນາ ແລະ ກໍປະຊຸມຕົກລົງກັນວ່າຈະເຮັດມື້ໃດ. ອັນນີ້ແມ່ນແຜນທຳອິດຂອງວັດລາວພຸດທະວົງ. ໂດຍ ແລ້ວເປັນຫຍັງເຮົາຄືເລືອກເອົາຊ່ວງນີ້ເອື້ອຍ? ພວກເຮົາເລືອກເອົາເດືອນ 5 ວັນທີ 4 ແລະ ວັນທີ 5 ເພາະວ່າວັດອື່ນໆຫັ້ນໄດ້ເຮັດໄປໝົດແລ້ວ, ພວກເຮົາກໍເລີຍເລືອກເຮັດສຸດທ້າຍ ໂດຍ ເພື່ອຕ້ອງການແຂກເຂົ້າມາຊົມວັດຂອງເຮົາ ແລ້ວກໍມາຮ່ວມມ່ວນຊື່ນໃນງານປີໃໝ່ລາວ. ການຈັດງານບຸນຢູ່ໃນສະຫະລັດຂອງຊຸມຊົນລາວ ຫຼື ຊຸມຊົນອື່ນໆ ອາດຈະຕ່າງຈາກການຈັດງານບຸນຕາມປະຕິທິນຂອງຈັນທະລະຄະຕິ, ເນື່ອງຈາກປະຊາຊົນຢູ່ໃນຊຸມຊົນສາມາດມາພົບປະກັນໄດ້ແຕ່ຍາມວັນພັກທ້າຍອາທິດເທົ່ານັ້ນ. ໃນມື້ທຳອິດຂອງການສະຫຼອງງານບຸນຢູ່ທີ່ນີ້, ພວກເພິ່ນຈະມີການຈັດພິທີທາງສາສະໜາ ດ້ວຍການໃສ່ບາດຈາກບັນດາອອກຕົນຍາດໂຍມ, ເຊິ່ງໃນປີນີ້ເຖິງຈະມີຝົນຕົກ, ແຕ່ກໍຍັງມີຜູ້ມີສັດທາຈຳນວນຫຼາຍເຂົ້າມາຮ່ວມທຳບຸນ. ນອກຈາກນັ້ນ, ໃນເວລາຕອນບ່າຍ, ເພິ່ນກໍຍັງໄດ້ມີການແຫ່ພະພຸດສິລິລາດ ສັນຕິສຸກມິ່ງມຸງຄຸນ, ເຊິ່ງເປັນພະທອງຄຳມິ່ງຂວັນຂອງຊຸມຊົນລາວປະຈຳວັດລາວພຸດທະວົງ ແລະ ກໍມີການແຫ່ນາງສັງຂານ, ໂດຍນາງສັງຂານໃນປີນີ້ມີນາມວ່າ ມະໂຫທອນເທວີ ປະທັບມາເທິງຫຼັງນົກຍູງ, ມືຂວາຖືກົງຈັກ ແລະ ມືຊ້າຍຖືຕຣີສູນ. ສາດສະດາຈານ ດຣ. ສາຍສະໝອນ ປະສອນໄຊ ອະດີດຄະນະບໍດີປະຈຳພາກວິຊາສຶກສາສາດ ມະຫາວິທະຍາໄລແຫ່ງຊາດ ແລະ ເປັນອະດີດທີ່ປຶກສາດ້ານການສຶກສາຂອງ ສປປ ລາວ ປະຈຳອົງການຢູເນສໂກ ທີ່ມີສຳນັກງານໃນນະຄອນຫຼວງປາຣີ. ທ່ານມີໂອກາດໄດ້ມາຢ້ຽມຢາມສະຫະລັດ ແລະ ໄດ້ໄປເຫັນການສະຫຼອງບຸນປີໃໝ່ລາວຢູ່ທີ່ນີ້ ກ່າວວ່າ ທ່ານປະທັບໃຈຫຼາຍທີ່ເຫັນຄົນລາວ ແລະ ຊຸມຊົນລາວຢູ່ທີ່ນີ້ຍັງຄົງຮັກສາຮີດເກົ່າຄອງເດີມໄວ້ຢ່າງງົດງາມ. ໃນນາມຂ້າພະເຈົ້າເນາະ ມາແຕ່ວຽງຈັນ ໄດ້ມາຮ່ວມງານບຸນປີໃໝ່ລາວຢູ່ວັດລາວພຸດທະວົງ. ຂ້າພະເຈົ້າມີຄວາມຮູ້ສຶກດີໃຈ ຄືເຮົາເຄີຍທຳບຸນຮ່ວມຊາດ ຕັກບາດຮ່ວມກັນ ເຮົາເປັນຊາວພຸດ, ແຕ່ປະເພນີອັນດີງາມຂອງພວກເຮົາໃນນີ້ນະ ກໍບໍ່ມີຄວາມແຕກຕ່າງເນາະ, ມັນຕ່າງແຕ່ສະຖານທີ່. ຄືເຮົາຊາວພຸດ ຮອດຍາມນີ້ເຮົາກໍພ້ອມກັນສະເຫຼີມສະຫຼອງ, ຊຶ່ງວ່າຢູ່ໃສກໍບໍ່ຕ່າງກັນ ເລື່ອງຮີດຄອງປະເພນີ ຂະບວນການຕ່າງໆຫັ້ນນະ. ຂ້າພະເຈົ້າຮູ້ພູມໃຈ ແລະ ກໍຮູ້ສຶກດີໃຈຫຼາຍທີ່ວ່າ ເຫັນພີ່ນ້ອງເຮົາ ເຖິງວ່າຈະຢູ່ຕ່າງແດນ ຢູ່ໄກປານໃດກໍຢ່າ ຮີດຄອງປະເພນີອັນດີງາມນີ້ ເຮົາຍັງພ້ອມກັນຮັກສາໄວ້ ແລະ ກໍສົ່ງເສີມກັນຕະຫຼອດໄປ. ທ່ານນາງ ທິບສະຫວັນ ກໍເປັນນັກທ່ອງທ່ຽວອີກຄົນໜຶ່ງທີ່ມາແຕ່ ສປປ ລາວ. ທ່ານນາງກ່າວວ່າ ການປະຕິບັດຕາມຮີດຄອງແມ່ນຄືກັນທຸກຢ່າງ, ເຖິງແມ່ນວ່າຈະບໍ່ກົງກັບມື້ໃນປະຕິທິນຈັນທະລະຄະຕິກໍຕາມ. ຮີດຄອງປະເພນີອັນດີງາມທີ່ເຊື້ອຊາດລາວຍັງຮັກສາໄວ້, ໂດຍສະເພາະແລ້ວຮີດບໍ່ໃຫ້ໝອງ, ຄອງບໍ່ໃຫ້ເສົ້າ. ເຫັນວ່າໂຕທີ່ແຕກຕ່າງແມ່ນວັນເວລາ ທີ່ວ່າອັນອື່ນໆແມ່ນຄ້າຍຄືກັນ, ມີຕັກບາດ, ໃສ່ບາດ, ມີຕັ້ງກອງບຸນແມ່ນຫຍັງຕ່າງໆ, ແລ້ວກໍມີການນຸ່ງຖືຕາມຮີດຄອງປະເພນີລາວ. ນີ້ແມ່ນສິ່ງທີ່ພາກພູມໃຈ. ນອກຈາກການປະຕິບັດຕາມຮີດຄອງປະເພນີຂອງບຸນແລ້ວ, ເພິ່ນຍັງໄດ້ຈັດໃຫ້ມີງານຕະຫຼາດນັດ, ມີການຄ້າຂາຍເຄື່ອງຂອງ, ນັບຕັ້ງແຕ່ອາຫານການກິນ, ຄາວຫວານຕ່າງໆ, ເສື້ອຜ້າ, ເຄື່ອງໃຊ້ ແລະ ອື່ນໆອີກຫຼວງຫຼາຍ. ເຊິ່ງໃນນັ້ນ, ຜູ້ທີ່ມາຄ້າຂາຍເບ້ຍໄມ້ ແລະ ອາຫານ, ນາງ ຄັນ ທີ່ເດີນທາງມາຈາກລັດຄາໂຣໄລນາເໜືອ ກ່າວວ່າ ນາງຈະໄປຂາຍເຄື່ອງທຸກໆຂົງເຂດທາງທິດຕາເວັນອອກ ແລະ ລັດໃກ້ຄຽງທີ່ມີງານບຸນ. ແລະ ສິ່ງທີ່ຂາດບໍ່ໄດ້ອີກອັນໜຶ່ງໃນງານບຸນຂອງຊຸມຊົນຕ່າງໆ ກໍຄືສຽງເພງຂອງບັນດາສິລະປິນທີ່ມາຂັບຮ້ອງ ແລະ ມາສ້າງສຽງມ່ວນຊື່ນໃຫ້ກັບທຸກຄົນທີ່ມາຮ່ວມງານ. ເຊິ່ງຍານາງ ຄຳນາງ ໝໍລຳຈາກລັດນິວຢອກທີ່ມາຮ້ອງເພງຢູ່ວັດດັ່ງກ່າວໃນທຸກໆປີເປັນເວລາ 15 ປີ ກ່າວວ່າ ຮູ້ສຶກດີໃຈທີ່ມີສ່ວນຊ່ວຍສ້າງຄວາມສຸກ ແລະ ຮອຍຍິ້ມໃຫ້ກັບທຸກໆຄົນ. ຄຳນາງເອງກໍໄດ້ມາລຳຢູ່ວັດລາວພຸດທະວົງໄດ້ 10 ກວ່າປີເນາະ, 15 ປີ. ຄວາມຮູ້ສຶກທີ່ວ່າວັດລາວພຸດທະວົງມາຊ່ອຍເພິ່ນຢູ່ໃນວັດນີ້ ກໍດີທຸກສິ່ງຢ່າງ. ເຮົາເຮັດເພື່ອພຸດທະສາສະໜາ. ວັດອັນນີ້ກໍຄືວັດທຸກໆຄົນ. ທົ່ວໂລກ ຄືສາສະໜາພຸດ ຄົນລາວ ຄົນໄທ ຄົນອາເມລິກາ ຊິເຂົ້າມາໄດ້ເບິດສູ່ຜູ້ສູ່ຄົນ. ເອື້ອຍຄຳນາງກໍຂໍຝາກ. ເວົ້າລວມແລ້ວ, ເຖິງແມ່ນການຈັດງານບຸນຈະບໍ່ກົງກັບວັນເວລາຕາມປະຕິທິນຈັນທະລະຄະຕິ, ແຕ່ງານບຸນປີໃໝ່ລາວກໍຍັງສືບສານປະເພນີ ແລະ ວັດທະນະທຳຂອງບັນພະບຸລຸດ ເພື່ອໃຫ້ທຸກໆຄົນ, ທຸກໆເຊື້ອຊາດໄດ້ເຂົ້າມາເຕົ້າໂຮມກັນ, ພ້ອມທັງຍັງເປັນໂອກາດທີ່ດີໃຫ້ຫຼາຍໆຄົນເຂົ້າມາຫົດສົງພະ ແລະ ມັດແຂນໃຫ້ກັນ, ເຮັດໃຫ້ຜູ້ຄົນມີໂອກາດໄດ້ເວົ້າລົມກັນ ແລະ ຫົດນ້ຳສົມມາຂໍອະໂຫສິກຳເຊິ່ງກັນແລະກັນອີກດ້ວຍ. ທິບສຸດາ ວີໂອເອ.